ລວມທັງໝົດ 825,000 ກີບເຈົ້າ. ຮາໂຫຼ ໂອ້ ເຈົ້າ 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 ຕອນແລງຫວາ? ໂອ້ ເຈົ້າ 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 ເຈົ້າ. ໂອນ ໂອນ ໂອນ. ອໍ ໄດ້ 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 ໄດ້. ນີ້ນະ ຍາກເລີຍໂອນ. ຂໍຖ່າຍຮູບແດ່ເດີ. ເອົ້າ ຍອດບິນ 800,000 ປາຍ ເປັນຫຍັງອ້າຍໂອນມາ 8 ລ້ານປາຍ? ອຸ້ຍ ແມ່ນຫຍັງເກາະ? ກົດກາຍເລກສູນຕົວໜຶ່ງ. ກົດກາຍເລກສູນຕົວໜຶ່ງ ມັນບອກວ່າ ແຕ່ເງິນອອກມັນບໍ່ແມ່ນສູນນະຕິ? ເຮັດຈັ່ງໃດບາດນີ້? ນ້ອງໂອນຄືນໃຫ້ອ້າຍກໍໄດ້ຕິ? ໄດ້ ແຕ່ວ່າຕ້ອງໄດ້ຖ່າຍເອກະສານ 2 ເດືອນພຸ້ນໄດ໋ອ້າຍ. ຮະ? 2 ເດືອນ? ໄດ້ ແຕ່ວ່າຕ້ອງໄດ້ຖ່າຍເອກະສານ 2 ເດືອນພຸ້ນໄດ໋ອ້າຍ. ຕ້ອງໄດ້ຖ່າຍເອກະສານ 2 ເດືອນພຸ້ນໄດ໋ອ້າຍ. ນ້ອງກໍຍອມ ເພາະວ່າມັນເປັນກົດລະບຽບຂອງຮ້ານ. ອ້າຍບອກຈັກເທື່ອແລ້ວ ໃຫ້ຖ່າຍຮູບມາຄົບ, ນ້ອງຖ່າຍມາບໍ່ຄົບນະ ຊິເອົາຫຍັງມາກວດ? ນີ້ບິນ 400 ປາຍບິນນະ ຖ່າຍມາແຕ່ 300 ອີກ 100 ປາຍໄປໃສ? ໄປກວດເອງຊະ ຍອມແລ້ວຈັ່ງຊີ້ນະ. ອ້າວ ແມັມເຕັມອີກແລ້ວ. ດຽວໆ ລູກຄ້າຍັງບໍ່ທັນໄດ້. ໄປແລ້ວ. ນ້ອງຄິດດີລະບໍ? ເອົ້າ ແມ່ນຫວາ? ແມ່ນຫົວໜ້າ, ເຂົາເຈົ້າພາກັນລາອອກໝົດແລ້ວ. ຮາໂຫຼ ລູກຢູ່ໃສວ່າຊິມາສົ່ງແມ່ຂຶ້ນລົດ? ລູກຍັງຄາວຽກນະແມ່, ມື້ນີ້ຕ້ອງໄດ້ມາເຝົ້າຮ້ານເອງ. ພະນັກງານ ພະນັກງານລາອອກອີກແລ້ວຫວາລູກ? ເອີໆ ບໍ່ມີຫຍັງດອກແມ່, ເທົ່ານີ້ກ່ອນເດີ. ດຽວອ້າຍອັບເດດແລ້ວເດີ ໃຫ້ລູກຄ້າສະແກນຈ່າຍຢູ່ທາງດ້ານຫຼັງເລີຍເດີ ເພາະວ່າຢູ່ທາງດ້ານຫຼັງນີ້ມັນຈະມີໂຕ QR ຂຶ້ນມາໃຫ້ອັດຕະໂນມັດຢູ່ແລ້ວ ລູກຄ້າສາມາດສະແກນຈ່າຍໄດ້ເລີຍ. ແລ້ວຊິຮູ້ໄດ້ຈັ່ງໃດວ່າໄດ້ຮັບເງິນແລ້ວ? ລະບົບຈະເຊື່ອມກັບບັນຊີທາງທະນາຄານ, ຖ້າວ່າມີລູກຄ້າສະແກນຈ່າຍແລ້ວ ຈະຖືກສົ່ງຂໍ້ມູນໄປຫາທາງທະນາຄານ ເພື່ອໃຫ້ທາງທະນາຄານຕວດສອບເບິ່ງວ່າມີເງິນເຂົ້າແທ້ຫຼືບໍ່. ຫຼັງຈາກທາງທະນາຄານຕວດສອບແລ້ວ ຈະຖືກສົ່ງຂໍ້ມູນກັບຄືນມາຫາທາງໂພສຂອງເຮົາ ເພື່ອໂພສຂອງເຮົານີ້ຈະທຳໜ້າທີ່ປິ່ນບິນໃຫ້ກັບລູກຄ້າ. ຖ້າວ່າບໍ່ມີເງິນເຂົ້າ ກໍບໍ່ສາມາດປິ່ນບິນໃຫ້ກັບລູກຄ້າໄດ້. ແລ້ວບໍ່ຈຳເປັນຕ້ອງຖ່າຍຮູບໜ້າຈໍການໂອນເງິນກໍໄດ້ຫວາ? ບໍ່ຈຳເປັນອີກແລ້ວອ້າຍ ເພາະວ່າຢູ່ໃນລະບົບທາງເຮົາກໍຈະມີຟັງຊັນທີ່ວ່າລາຍງານໃຫ້ລະອຽດຢູ່ແລ້ວ ໃຫ້ພະນັກງານເພິ່ນໄດ້ພັກຜ່ອນແດ່ອ້າຍ. ອ້າຍໄປສົ່ງແມ່ເລີຍເດີ ດຽວນ້ອງຊິເຝົ້າຮ້ານໃຫ້ເອງ. ເອົ້າ ກໍດຽວວ່າລາອອກແລ້ວ. ນ້ອງບໍ່ໄປໃສແລ້ວອ້າຍ ຢູ່ນີ້ແຫຼະ ລະບົບງ່າຍປານນີ້. ຮູ້ຈັ່ງຊີ້ກໍໃຊ້ແຕ່ດົນແລ້ວ. ທ່ານສາມາດອັບເດດໂປຣແກຣມສະບາຍຊອບໄດ້ແລ້ວວັນນີ້ ເພື່ອຮອງຮັບ QR ໂຄດຊຳລະເງິນແບບອັດຕະໂນມັດ ໂດຍ Payment Gateway ທີ່ເຊື່ອມຕໍ່ກັບບັນຊີທະນາຄານໂດຍກົງ. ສອບຖາມຂໍ້ມູນເພີ່ມເຕີມໂທ